ມື້ນີ້ຊິມາເຮັດໝູແດດດຽວເດີທຸກຄົນ, ເຫັນນ້ອງເຊີມັກກິນ ໄປຕູດບ້ານນ້ອງຕະຫຼອດເລີຍ. ມື້ນີ້ໄດ້ຊີ້ນໝູມາງາມຂະໜາດເລີຍ, ໄດ້ເປັນກະດູກຂ້າງ ແລ້ວກະໄດ້ສັນຄໍມາ. ຈະເອົາແບບມີຕິດມັນໜ້ອຍໜຶ່ງເນາະ, ຄັນວ່າຕິດຫຼາຍເວລາປີ້ງແລ້ວມັນຊິມີນ້ຳມັນຍົດລົງມາເຮັດໃຫ້ໄຟລຸກ. ສ່ຳນີ້ກຳລັງພໍດີພໍງາມເລີຍ. ເຮົາກະນຳມາລ້າງສອງສາມນ້ຳພຸ້ນແຫຼະເນາະ, ລ້າງໃສ່ເກືອນຳ. ຈາກນັ້ນກະຊິມາຫັ່ນເປັນຊິ້ນໆ ເປັນຕອນໆເນາະທຸກຄົນ, ແຕ່ວ່າມີດນີ້ກະບໍ່ຄ່ອຍເຂົ້າເນາະ. ຄືມີມີດຢູ່ຫຼາຍດວງຢູ່, ແຕ່ວ່າຊື້ມາຕອນທຳອິດນະ ມັນກະເຂົ້າແຮເຂົ້າວ່າໄດ້ທຸກຄົນ, ຊອຍໄປຊອຍມາແລ້ວບໍ່ເຂົ້າໄປຊີ້ແຫຼະ, ລັບກະເຂົ້າແປັບດຽວແລ້ວກະເປັນແບບນີ້ອີກຄືເກົ່າ. ແລະເວລາເຮັດໝູແດດດຽວ ເຮົາຊິເຮັດຫຼາຍໆເລີຍ, ຊິເຮັດເຜື່ອບ້ານນ້ອງເລີຍ, ເພາະວ່າບາງເທື່ອນ້ອງເຊີກະໄປຕູດນຳຫັ້ນນະເນາະ. ສ່ວນກະດູກຂ້າງມັນນີ້ຊິຟັກເອົາໄວ້ເຮັດນ້ຳຊຸບ ແລ້ວກະຊິເອົາໄປປີ້ງແດ່ໜ້ອຍໜຶ່ງ. ມື້ນີ້ຊື້ມາ2-3 ໂລພຸ້ນແຫຼະເນາະ, ຊື້ມາຈາກຕະຫຼາດເຊົ້າ, ເວລາໄປຊື້ກະໄປເອົາເຊົ້າໆເນາະທຸກຄົນ. ເຮົາກໍຈະໄດ້ຊີ້ນສົດໆ ແລ້ວກະໄດ້ແບບງາມໆ. ຄັນວ່າໄປສວຍມັນກະເຫຼືອຄົນອື່ນເລືອກ. ແລ້ວກະຊິໄປເກັບຫົວສີໄຄມາໃສ່ໝູເນາະ, ເຮົາຊິໝັກດ້ວຍຫົວສີໄຄ ກະທຽມ ແລ້ວກະເກືອແປ້ງນົວໜ້ອຍໜຶ່ງ. ໃສ່ສ່ຳນີ້ກະພໍແລ້ວເນາະທຸກຄົນ, ແຕ່ຖ້າບາງຄົນມັກຫວານ ແລ້ວກະໃສ່ນ້ຳຕານໄປນຳໜ້ອຍໜຶ່ງກະໄດ້. ຫົວສີໄຄກະເອົາແຕ່ຫົວເດີທຸກຄົນເດີ, ສ່ວນໃບມັນຊິເອົາໄປໃສ່ຕົ້ມ ມັນຈັ່ງຫອມດີເນາະ. ກະດູກນີ້ເວລາຊື້ມາເຮົາຊິຕົ້ມຖິ້ມກ່ອນນ້ຳໜຶ່ງເດີທຸກຄົນ. ແຕ່ກີ້ແຕ່ກ່ອນກະບໍ່ເຄີຍຕົ້ມຖິ້ມເລີຍ, ແຕ່ວ່າໄປຢູ່ທີ່ບ້ານສາມີຢູ່ໄທນະທຸກຄົນ, ແມ່ຍ່າລາວຕົ້ມຖິ້ມ ລາວກະເລີຍເຮັດນຳລາວ. ສ່ວນຫົວສີໄຄກັບກະທຽມນີ້ກະໃຊ້ວິທີຟັກເອົາແບບນີ້ເນາະ, ເພາະວ່າຂີ້ຄ້ານເອົາໄປຕຳແລ້ວ. ແຕ່ຖ້າໃຫ້ຄັກກະເອົາໄປຕຳຫັ້ນແຫຼະເນາະທຸກຄົນ, ແຕ່ວ່າເຮົາຂີ້ຄ້ານຫັ້ນນະ. ແຕ່ວ່າເຮັດວິທີນີ້ມັນກະຊິຍາກກ່ອນບໍ່ ຫຼືວ່າຈັ່ງໃດ. ຟັກໃຫ້ໝຸ່ນແອບແຍບ ແລ້ວເຮົາກະຊິໃສ່ລົງໄປໃນຊີ້ນໝູເລີຍ, ແລ້ວກະໃສ່ເກືອແປ້ງນົວລົງໄປໜ້ອຍໜຶ່ງ, ຄົນໆໆໃຫ້ມັນເຂົ້າກັນ, ແລ້ວກະຊິເອົາໄປຍ່າງໄຟອັນທີ່ເຮົາຊິກິນເຂົ້າກ່ອນເນາະ. ລອງຊິມເບິ່ງກ່ອນເນາະວ່າມັນຊິແຊບສ່ຳໃດ, ເຮົາເອືອບນີ້ນະເນາະ. ແລະມື້ນີ້ນະທຸກຄົນ ຊື້ອັນນັ້ນມາໃໝ່, ອັນຕາກປາແຫ້ງ ອັນຕາກຊີ້ນໝູແດດດຽວຫັ້ນແຫຼະ. ອັນໃດທີ່ຊື້ມາໃໝ່ກະຢາກລອງໃຊ້ເລີຍຫັ້ນນະເນາະ, ກະເລີຍຊິມາເຮັດໝູແດດດຽວນີ້ແຫຼະ. ແຕ່ລະມື້ນີ້ກະຈຶກນຳແຕ່ແນວຢູ່ແນວກິນເນາະທຸກຄົນ. ໂອ້ຍ ພໍຕົ້ມໄປໃຫ້ເດືອດໆ ໝູບໍ່ທັນເລື່ອງສຸກກະໄດ້ເນາະທຸກຄົນ, ເຮົາກະຕັກອອກ, ສ່ວນນ້ຳອັນນີ້ເຮົາຈະເອົາໄປເທຖິ້ມເລີຍ. ແຕ່ຖ້າຊິເອົາມາຕົ້ມເຮັດນ້ຳຊຸບນ້ຳຫຍັງ ຈັ່ງຄ່ອຍໃສ່ນ້ຳລົງໄປໃໝ່ເດ້ບາດນີ້. ຈາກນັ້ນກະຊິໄປເກັບຜັກຢູ່ສວນກັນວ່າເຮັດຫຍັງກິນໄດ້ແດ່ເນາະ. ພໍດີເຫັນໝາກເຂືອຍາວສອງໜ່ວຍສາມໜ່ວຍນີ້ແຫຼະ, ມັນໃຫຍ່ແລ້ວກະຊິເກັບໄປເລີຍ. ແລ້ວກະຫາເກັບມະເຂືອເປາະມາໃສ່ນຳກັນເນາະ, ເພາະວ່າຊິເອົາໄປເຮັດແຈ່ວມະເຂືອ. ແລ້ວກະເກັບດອກແຄໄປລວກກິນກັບ. ດອກແຄນີ້ມີທຸກມື້ເລີຍທຸກຄົນ, ມັນຈະປົ່ງອອກມາຕະຫຼອດເລີຍ. ປູກຕົ້ນດຽວນະໂຄດຄຸ້ມເລີຍ, ເພາະວ່າຊື້ມາຕົ້ນໜຶ່ງ 15 ພັນ, ແຕ່ວ່າສ່ຳນີ້ນະ ສ່ຳທີ່ເຮົາເກັບນີ້ນະ ເຮົາຂາຍໄດ້ປະມານ 30 ພັນ. ແຕ່ກະບໍ່ເຄີຍເອົາໄປຂາຍດອກເນາະ, ແລ້ວມີແຕ່ເກັບກິນ, ແລ້ວກະໃຜຢາກໄດ້ກະມາເກັບເອົາໂລດກະບໍ່ຫວງເນາະ, ເພາະວ່າມັນມີຫຼາຍ ແລ້ວກະມັນມີຕະຫຼອດ, ສ່ຳເອົາໄປກິນນີ້ເນາະ ເອົາໄປໂລດ. ແຕ່ວ່າໃຜຊິເກັບເອົາໄປຂາຍນີ້ກະບໍ່ໃຫ້ເດ້ເນາະ. ລະຫວ່າງທີ່ເຮົາເຮັດກິນຢູ່ນີ້ນະທຸກຄົນ, ເຮົາກະເອົາໝູຂອງເຮົາໄປໝັກໄວ້ປະມານ 1 ຊົ່ວໂມງ 2 ຊົ່ວໂມງພຸ້ນແຫຼະ ຈັ່ງຄ່ອຍເອົາໄປຕາກ. ກະພໍດີແລ້ວເນາະ, ເພື່ອເຮົາເຮັດກິນແລ້ວກະກິນເຂົ້າກິນຫຍັງແລ້ວເນາະ. ມື້ນີ້ກັບເຂົ້າຂອງເຮົາກະມີຊີ້ນໝູຍ່າງເນາະ, ແລ້ວກະແຈ່ວໝາກເຂືອ, ແລ້ວກະມີລວກຜັກ. ສ່ວນກະດູກໝູຫັ້ນຊິຕົ້ມເອົານ້ຳຊຸບໄວ້ຊື່ໆ, ເພື່ອເວລາເຮົາຢາກເອົາໄປເຮັດຕົ້ມຈືດບໍ ໄປເຮັດໃສ່ແກງໜໍ່ໄມ້ບໍຊີ້ນະ, ເຮົາກະເອົານ້ຳຊຸບອັນນີ້ໄປເຮັດໄດ້ເລີຍ. ມັນຈະນົວແຊບ ແລ້ວກະບໍ່ຕ້ອງປຸງເຄື່ອງຫຍັງຫຼາຍກະແຊບ. ແມ່ແວ່ນນີ້ກະຢາກສວຍຢາກງາມນຳໝູ່ຢູ່ເດີ, ແຕ່ວ່າວຽກງານວຽກເຮືອນແມ່ນຫຍັງນີ້ກະຫຼາຍພິລຶກ, ງາມໄດ້ແປັບດຽວແລ້ວກະຫົວຫຍຸ້ງຫົວຫຍອງຄືເກົ່າ. ເປັນແມ່ລູກອ່ອນນີ້ ໂອ້ຍ ຫາເວລາພັກຍາກເນາະທຸກຄົນ, ກະເຊີນວ່າແມ່ລູກສອງຄົນ ສາມຄົນ ສີ່ຄົນ, ໂອ້ຍ ມີຄົນດຽວນີ້ກະຍັງແທບຈະບໍ່ມີເວລາແຫຼະ. ເພາະວ່າສ່ວນຫຼາຍນີ້ຈະລ້ຽງເອງເນາະ, ຝາກນຳຍາຍບາງເວລາຊື່ໆ ທີ່ເຮົາແບບຈຳເປັນບໍ ທີ່ເຮົາໄດ້ອອກໄປວຽກໄປນັ້ນໄປນີ້ແຫຼະ ເອົາໄປນຳບໍ່ໄດ້ຊີ້ນະ. ແລ້ວກະຂອງກິນກະບາງເທື່ອກະກິນບໍ່ຄືກັນໄດ໋, ຄັນກິນຄືກັນກະເອີດີໄປ. ບາງເທື່ອກະເຮັດໃຫ້ໂຕເອງຕ່າງຫາກ, ເຮັດໃຫ້ລູກຕ່າງຫາກ, ເຮັດໃຫ້ຜົວຕ່າງຫາກ. ແຕ່ວ່າບາງຢ່າງ ເຮົາກິນນຳກັນໄດ້ ເຮົາກະເຮັດເທື່ອດຽວໄປເລີຍກະໄຄແນ່ນະ. ມາກິນເຂົ້າກິນຫຍັງແລ້ວກະຊິມາຕາກໝູແດດດຽວກັນເລີຍບາດນີ້ທຸກຄົນ, ຊິຕາກແດດດຽວກະພໍເນາະ. ເພາະວ່າອາກາດນະທຸກຄົນ ໂຄດຮ້ອນເລີຍ, ໂອ້ຍ ຮ້ອນແທ້ຮ້ອນວ່າ. ຝົນນີ້ກະຍັງຕົກຢູ່, ແດດກະຮ້ອນ ຮ້ອນຄືເກົ່າ. ດີແຕ່ຕອນຕາກໝູນີ້ມັນຮົ່ມຢູ່ເນາະ, ຈັກໜ້ອຍແດດກະອອກຄືເກົ່າເລີຍ. ເພື່ອຊິໄດ້ອາບນ້ຳອາບໃນກະ 10 11 ໂມງພຸ້ນແຫຼະທຸກຄົນ, ເພື່ອຊິເຮັດຫຍັງແລ້ວນະ. ເມື່ອຍເດ້ເນາະ, ຂໍຈົ່ມແດ່ເດີ.